ສະບາຍດີຕອນແລງ. ຄລິບນີ້ຂ້າພະເຈົ້າຈະມາຕອບຄຳຖາມຂອງ FC ຫຼາຍທ່ານ ທີ່ເພິ່ນໄດ້ຖາມມາວ່າ ລົດຍ້າຍພວງນີ້ສາມາດໄປໄທໄດ້ບໍ່ນີ້ນະ. ຢາກອະທິບາຍແບບນີ້ເນາະ, ສຳລັບລົດຍ້າຍພວງນີ້ມັນກໍມີຫຼາຍແບບ ມາ ລົດທີ່ວ່ານຳເຂົ້າມາບໍ່ຖືກຕ້ອງກັບນຳເຂົ້າມາຖືກຕ້ອງເນາະ, ໂດຍສະເພາະແມ່ນລົດທີ່ວ່າລັກຢູ່ເບື້ອງໄທແລ້ວຂ້າມມາເບື້ອງລາວນີ້ ແມ່ນລົດພວກນີ້ມັນຈະໄປໄທບໍ່ໄດ້ເນາະ, ເນື່ອງຈາກວ່າມັນຈະມີຂໍ້ມູນກ່ຽວກັບການເສຍຫາຍຢູ່ເບື້ອງໄທ. ຖ້າວ່າເຮົາເອົາລົດນີ້ກັບຄືນໄປໄທເນາະ, ມັນແນ່ນອນວ່າຂໍ້ມູນມັນຈະອອກຢູ່ໃນລະບົບຂອງ ເຂົາເອີ້ນວ່າຢູ່ໃນລະບົບຂອງດ່ານ ຢູ່ການຄຸ້ມຄອງຂອງດ່ານຫັ້ນ. ສະນັ້ນເຂົາໄປຮອດເບື້ອງໄທມັນຈະຖືກກັກໄວ້ເນາະ. ລົດຄັນໃດທີ່ເຮົາບໍ່ໝັ້ນໃຈແທ້ໆວ່າຈະໄປໄທໄດ້ຫຼືບໍ່ນັ້ນ ແມ່ນບໍ່ແນະນຳໃຫ້ເອົາໄປ. ສຳລັບຄັນໃດທີ່ວ່າຊື້ມາຖືກຕ້ອງ, ໂດຍສະເພາະແມ່ນລົດທີ່ວ່າບໍລິສັດບໍ ຫຼືວ່າບຸກຄົນບໍ ທີ່ວ່າໄປຊື້ໂດຍຕົງມາແຕ່ໄທ ແລ້ວເອົາເຂົ້າມາເສຍພາສີຢູ່ລາວນີ້, ໂດຍສະເພາະແມ່ນຜູ້ໃດທີ່ມີໂຄຕ້າເດີ, ບໍລິສັດບໍ ບຸກຄົນບໍ ທີ່ໄດ້ຮັບໂຄຕ້າຈາກລັດຖະບານນີ້ ແລ້ວໄປຊື້ຢູ່ໄທມາ ເອົາມາເສຍພາສີຢູ່ລາວນີ້, ລົດພວກນີ້ຈະໄປໄທໄດ້ເນາະ. ສ່ວນຕົວຂ້າພະເຈົ້າກໍເຫັນມີຫຼາຍຄັນທີ່ວ່າສາມາດໄປໄທໄດ້. ສ່ວນຄັນໃດທີ່ວ່າເຮົາບໍ່ຮູ້ທີ່ໄປທີ່ມາ ແມ່ນມັນຈະໄປໄທບໍ່ໄດ້. ລາຍລະອຽດແທ້ໆ ແມ່ນຖ້າວ່າຢາກເຂົ້າໃຈລົງເລິກຕື່ມ ແມ່ນໃຫ້ໄປພົວພັນກັບພາກສ່ວນກ່ຽວຂ້ອງ, ໂດຍສະເພາະແມ່ນພະແນກໂຍທາຂອງນະຄອນຫຼວງນີ້ ແມ່ນເພິ່ນຈະເປັນຜູ້ຄຸ້ມຄອງລົດພວກນີ້.